ງ ແຕ່ວ່າອັນນີ້ຈະມາບອກ ເປັນຄວາມຮູ້ເລັກໆນ້ອຍໆນະ ຖ້າເຮົາບໍ່ເຂົ້າໃຈນະ ມັນຊິມີບັນຫາໃນບັນສຸດທ້າຍ ມັນຊິເຮັດໃຫ້ນ້ຳເຮົາຮົ່ວນັ້ນນະ ເວລາເຮົາຕໍ່ນ້ຳ ແບບນ້ຳປະປາບໍ່ ນ້ຳຫຍັງຫັ້ນນະ. ກ່ອນອື່ນເຮົາຕ້ອງຕັດທໍ່ແບບນີ້ພີ່ນ້ອງ. ຫຼັງຈາກຕັດທໍ່ແບບນີ້ໄດ້ແລ້ວ ເຮົາມີທໍ່ຕົວນີ້ມາເນາະ. ສ່ວນຫຼາຍຄົນທີ່ຜູ້ເຂົ້າໃຈແລ້ວກໍເຂົ້າໃຈ ຄັນວ່າຜູ້ບໍ່ເຂົ້າໃຈກໍຊິບອກເນາະ. ເວລາເຮົາຫັນຕົວນີ້ມາປຸບພີ່ນ້ອງ ສົມມຸດວ່າເຮົາຈະບໍ່ເຂົ້າໃຈ ສົມມຸດວ່າເຄື່ອງແບບນີ້ມັນຕົກປັບຊີ້ນະ ເຮົາບໍ່ຮູ້ວ່າຊິ້ນໃດມັນຊິເປັນຊິ້ນໃດເນາະ. ບັດນີ້ນະ ສຸດທ້າຍມາແລ້ວເຮົາຊິປະກອບຕົວນີ້ບໍ່ຖືກນະ. ຖ້າປະກອບຕົວນີ້ບໍ່ຖືກ ມັນຈະເຮັດໃຫ້ເຮົາຫັ້ນນະ ນ້ຳເຮົາຈະຮົ່ວ ນ້ຳມັນຈະຊຶມນະ. ກ່ອນອື່ນເບິດ ຫຼັງຈາກເຮົາອອກມາປຸບແບບນີ້ເນາະ ເອົາຕົວນີ້ເຂົ້າມາກ່ອນພີ່ນ້ອງ ນີ້ເຫັນບໍ່? ຫຼັງຈາກເຂົ້າຕົວນີ້ມາແລ້ວ ເຮົາຈະມາສັງເກດເບິ່ງຕົວນີ້ເດີ ໃຫ້ເອົາກ້ຳນີ້ເຂົ້າມາ ບໍ່ໃຫ້ເອົາກ້ຳນີ້ເຂົ້າມາເດີພີ່ນ້ອງ ນີ້ໃຫ້ເອົາກ້ຳນີ້ເຂົ້າມາ ນີ້ ໃຫ້ເອົາເຂົ້າມາປະມານນີ້. ແລະຕົວນີ້ຄືກັນ ບໍ່ໃຫ້ເອົາວ່າເອົາຕົວນີ້ເຂົ້າມາ ໃຫ້ເອົາຕົວນີ້ເຂົ້າມາພີ່ນ້ອງ ມັນຈະຊົນກັນນີ້ບັດນີ້ ນີ້ ແລະຫຼັງຈາກນັ້ນໝາຍຄວາມວ່າຢາງຕົວນີ້ນະ ມັນຈະຢູ່ໃນເນາະ. ບາງຄົນເອົາເຂົ້າຢາງນີ້ ເວລາເຂົ້າໄປນະ ເຮັດແບບນີ້ນ້ຳຈະຊຶມ. ສ່ວນຫຼາຍໃຫ້ເຮັດແບບນີ້ນະພີ່ນ້ອງເດີ ເຮັດແບບນີ້ຈະດີກວ່າ. ໃຫ້ມາຮັດນີ້ໜ້ອຍໜຶ່ງນີ້ ຫຼັງຈາກຮັດນີ້ໜ້ອຍໜຶ່ງແລ້ວ ເຮົາຈະມາຊຸກຕົວນີ້ເຂົ້າພີ່ນ້ອງ. ເຮົາຈະມາຊຸກຕົວນີ້ເຂົ້ານີ້ ຫຼັງຈາກຊຸກຕົວນີ້ເຂົ້າແລ້ວ ເຮົາມາຫັນຕົວນີ້ພີ່ນ້ອງ ນີ້ເຫັນບໍ່ພີ່ນ້ອງ ນີ້ ແບບນີ້ຖືວ່າໃຊ້ໄດ້ເນາະ. ເພາະວ່າຖ້າເຮົາໃຊ້ບໍ່ຖືກຫັ້ນນະ ສົມມຸດເຮົາໄຂອອກມາປັບແບບນີ້ນະ ມັນຈະມີບັນຫາແບບນີ້ນະ ໄຂອອກມາປັບ ເຄື່ອງວັດຖຸຕົວນີ້ມັນຈະຕົກມາແບບລັກສະນະແບບນີ້ນະ. ຄັນຜູ້ເຂົ້າໃຈອາດຈະເຮັດໄດ້ ແຕ່ຜູ້ບໍ່ເຂົ້າໃຈນະ ອາດຈະມີບັນຫາ ນ້ຳຈະຊຶມ. ສົມມຸດວ່າເຮົາໃຊ້ບໍ່ຖືກເນາະ ເຮົາໃຊ້ບໍ່ຖືກ ມັນກໍຈະມີບັນຫາ. ນີ້ ກ່ອນອື່ນໃຫ້ແບບນີ້ ນີ້ ນີ້ເຫັນບໍ່? ເອົາກ້ຳນີ້ນະ ກ້ຳນີ້ຊ່ວຍໆເຂົ້າມານີ້ ແລະຕົວນີ້ຄືກັນນີ້ ໃຫ້ເອົາເຂົ້າມານີ້ ໃຫ້ມັນຕິດກັນນີ້ ນີ້ ນີ້ ບໍ່ ພີ່ນ້ອງ. ຫຼັງຈາກນັ້ນນະ ຕົວນີ້ບໍ່ໃຫ້ເອົາເຂົ້າໄປໃນ ໃຫ້ມາຮັດຕົວນີ້ພີ່ນ້ອງ ນີ້ ຮັດບໍ່ໃຫ້ມັນຫຼາຍ ໃຫ້ມັນໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍຊຸກຕົວນີ້ເຂົ້າໄປ ຫຼັງຈາກນັ້ນເຮົາຈະຮັດຕົວນີ້ເຂົ້າພີ່ນ້ອງ. ຫັນຈຳໆໂລດພີ່ນ້ອງ. ນີ້ເຫັນບໍ່? ນີ້ ແບບນີ້ຖືວ່າໃຊ້ໄດ້. ນີ້ຄືຕົວນີ້ຄືກັນ ນີ້ຕົວຢ່າງນີ້ ຕົວນີ້ກໍເຮັດບໍ່ຖືກອີ່ຫຼີນະພີ່ນ້ອງ. ນີ້ເຫັນບໍ່? ຈຸດເສຍຂອງມັນຄືຈັ່ງຊີ້. ຖ້າວ່າເປັນນ້ຳປະປານະ ເຮົາກໍຈະເສຍນະ. ອັນນີ້ມັນເປັນນ້ຳຕໍ່ສວນ ບໍ່ເປັນຫຍັງ ເຮົາສາມາດແກ້ໄຂໄດ້ຢູ່ເນາະ ຢູ່ໜ້າດິນເນາະ. ແຕ່ວ່າຖ້າເປັນນ້ຳປະປານີ້ ເຮົາຈະເສຍຫາຍແບບນີ້ເນາະພີ່ນ້ອງ. ແບບນີ້ເຄັດລັບເລັກໆນ້ອຍໆ.